ມື້ນີ້ແຫຼະ ອັນເຂົາພາກັນເຂົ້າຢູ່ໃນຕະກີ້ຢູ່ເດ້ເນາະ. ບໍ່ ອັດໄວ້ ອັດໄວ້ ອັດໄວ້. ໂດຍ ຢ່າມັນເປື້ອນເດ້. ກາບສະບາຍດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງກັນເບິດສຸຂຸສຸຄົນ ມາພົບມາພໍ້ກັບຊ່ອງບ່າວພາມີ Channel ອີກແລ້ວພີ່ນ້ອງເອີຍເນາະ. ມື້ນີ້ກໍຊິເຂົ້າໄປເຮືອນຊານຂອງແມ່ນ້ອງໂຊກພີ່ນ້ອງເນາະ ແວະມາຄືເກົ່າພີ່ນ້ອງເອີຍ. ໂອ້ ຄືງຽບແທ້ເນາະມື້ນີ້ ຢູ່ຢູ່ບໍ່ເອື້ອຍຕຸກ? ໂອ້ ເຫັນເຮືອນເພິ່ນກ່ອນພີ່ນ້ອງເອີຍເນາະ. ຈ໊ະເອ ຫຼາຍ ໂດຍ ສະບາຍດີ. ເຮືອນຊານສະອາດແຮງອີ່ຫຼີອັນນີ້ເນາະ. ແມ່ນ ຍັງບໍ່ເສັດເດ້ນີ້ຫະ. ແລ້ວໃຜຈະນອນຕອນນັ້ນນະ? ເອົາ ເຂົ້າມານອນເລີຍເອື້ອຍ ເຂົ້າມານອນໃນ ຢ້ານ. ໂດຍ ນ້ອງນ້ອຍ ໂອ້ ນ້ອງນ້ອຍ ຄືມານອນນຳຜີ ມັນກວ້າງເນາະ. ວ່າຢ້ານ ຢ້ານ ໂລ່ງຄັກ ຢ້ານມາເຮົາລະຢ້ານ ໂລ່ງຄັກອີ່ຫຼີນີ້ເນາະ. ແມ່ນ ນ້ຳຝົນ ເຫັນອະໄດ? ສະບາຍດີລະ ສູຍ່າ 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 ໃສ່ ອ້າຍໂຊກໄປໃສ? ໂຊກເພິ່ນເຂົ້າໄປຕັດຜົມ. ໂດຍ ໂດຍ ສູຍ່າກ່ອນ ສູຍ່າເດີ ສູຍ່າເດີ. ໃສ່ເສື້ອໃຫຍ່ແທ້ນີ້ ເສື້ອນ້ອຍກໍບໍ່ນຸ່ງຊິໄດ້ຈັ່ງໃດ ມັກເສື້ອໃຫຍ່. ນີ້ລະ ອ່ະ ໂດຍ ອໍ ອ້າຍໂຊກບໍ່ຢູ່ບັດນີ້ ເມົາເລີຍແຫຼະບັດນີ້. ໂຊກໄປໂຮງຮຽນ ອໍ ບັດນີ້ອ້າຍໂຊກຕັດຜົມຊິໄປໂຮງຮຽນ ສົ່ງນັກຮຽນເພິ່ນ ມັນຍາວເດ້. ຄືເຢັນແທ້ເອື້ອຍນີ້ນະ. ເຢັນເນາະ. ແມ່ນ ມັນແບບ ກາງຄືນໜາວເດ້ ກາງຄືນໜາວບໍ່? ໂດຍ ເຢັນຈົນໜາວ ເຢັນໜາວ ສະອາດແຮງດີພີ່ນ້ອງເອີຍ ບ່າວທີມງານ ຄືວ່າສະອາດອີ່ຫຼີເນາະພີ່ນ້ອງເນາະ. ມື້ນີ້ແຫຼະ ອັນເຂົາພາກັນເຂົ້າຢູ່ໃນຕະກີ້ຢູ່ເດ້ເນາະ. ບໍ່ ອັດໄວ້ ອັດໄວ້ ອັດໄວ້. ໂດຍ ຢ່າມັນເປື້ອນເດ້ ມັນຮ້ອນ. ຫາກໍເຂົ້າມາບໍ່? ໂດຍ ປົກກະຕິກໍຊິອັດໄວ້ເນາະເອື້ອຍເນາະ. ປົກກະຕິກໍອັດແມ່ນ ຢູ່ກັບນ້ອງເອົາ ມັນຮ້ອນ ມີບ່ອນຢູ່ເລີຍ ນ້ອຍໆຍັງນອນເລີຍ ເພິ່ນກໍນອນ. ຝັນດີຢູ່ບໍ່ ນອນເຮືອນໃໝ່? ບໍ່ຝັນຫຍັງເລີຍ ນອນຄັກຈົນບໍ່ໄດ້ຝັນ. ໂດຍ ຄັນຝັນກໍບອກແດ່ເດີ ຄັນຝັນກໍບອກແດ່ເດີ ບໍ່ເທ່ເພິ່ນວ່າເນາະ ລາງເທື່ອໄດ້ໂຕເດັດກໍມີເດ້. ແມ່ນ ມີແຕ່ວ່າຊິໄປຂຸດເຫຼັກ ໂອ້ຍ ຊິໂທຫານ້ອງພາມີ ໂອ້ຍ ຢ້ານນ້ອງພາມີບໍ່ໄປວ່າ. ໄປບໍ່ມື້ນັ້ນນະ? ບໍ່ໄດ້ໄປ ໄປເອົາເສົາ ໄປຂົນເສົາ. ໂອ້ ເສົາມາເຮັດຫຍັງ? ໄດ້ ເສົາມາເຮັດເຮືອນໃຜ. ດຽວຈັກໜ່ອຍເຮົາຈັ່ງໄປເບິ່ງເນາະ. ໂດຍ ໂດຍ ມາຊິກໍ່ເອົາ. ຈັກເສົາເອື້ອຍ? ສີ່ເສົາ. ເສົານັ້ນໃດ ເສົາທຳມະດາຫັ້ນ. ໂດຍ ເສົາທຳ ເສົາໄມ້ສີ່ຫຼ່ຽມ. ເສົາໄມ້ກໍຄັກຄືກັນເນາະ ເສົາໄມ້ສີ່ຫຼ່ຽມ. ໂດຍ ເອື້ອຍບໍ່ແກ່ມານະ? ໂດຍ ຕັດເອງເລີຍ? ບໍ່ ເສົາໄມ້ສີ່ຫຼ່ຽມມັນຊື້ເອົານຳເຂົາ. ຊື້ ຕົ້ນເທົ່າໃດນະ? ໂອ້ຍ ເພິ່ນຂາຍໃຫ້ເບິດຫັ້ນນັ້ນ 20,000 ກີບ ສີ່ຕົ້ນ. 20,000 ກີບ ໂອ້ 20,000 ກີບ ສີ່ຕົ້ນ ເພິ່ນໃຫ້ເຮົາ 20,000 ກີບ ຫຼືວ່າປະມານ ໂຕຕົ້ນ 5,000 ກີບ ປະມານ 40 ບາດ 40 ບາດເນາະ. ຮ້ອນເນາະເອື້ອຍເນາະ. ເພິ່ນກໍຕັ້ງໃຫ້ນີ້ແຫຼະ. ຄິດວ່າບໍ່ພໍ້ເອື້ອຍຕຸກນະມື້ນີ້ວ່າເນາະ ມັນແດດ ເພິ່ນເລີຍຢູ່ ເພິ່ນບໍ່ໄດ້ໄປຂຸດເຫຼັກບໍ່ມື້ນີ້? ບໍ່ໄດ້ໄປ ມື້ອື່ນຊິໄປລອງເບິ່ງ. ໄປບໍ່ມື້ອື່ນນະ? ໄປ. ໃຜໃຫ້ຊິເອົາລູກນີ້? ອ້າຍໂຊກເດ້ ອ້າຍໂຊກເນາະ ພັກໂຮງຮຽນ ເພາະວັນອາທິດເດ້. ລອງໄປເບິ່ງມື້ໜຶ່ງ. ໂດຍ ຍັງບໍ່ໄດ້ເຄີຍໄປບໍ່? ບໍ່ ບໍ່ເຄີຍໄປຈັກເທື່ອ. ແມ່ຫຼ້າເພິ່ນໄປພຸ້ນບໍ່? ໂດຍ ນີ້ມັນໄປພຸ້ນ ບໍ່ເຫັນເພິ່ນ. ແຊບບໍ່ລະ? ແຊບບໍ່? ແຊບບໍ່? ແຊບ ແຊບ ເປັນໄອ້ນ້ອຍແດ່ແຫຼະ. ກິນໄດ້ບໍ່ຜູ້ດຽວນີ້ເນາະ? ຜົມນີ້ຄືຊິຕັດໃໝ່ບໍ່ຈັກທາງໜ້ານີ້ເນາະ. ຕັດໃໝ່ມັນແຫຍ່ຕາໂພດ. ຜົມທອງ ແຫຍ່ຕາ ຜົມທອງ. ເດ້ ຕອນທ່ຽງເຂົ້າກິນນ້ຳແລ້ວບໍ່? ກິນເຂົ້າຢູ່ ປີ້ງປາທູ ອາຫານທະເລ ອາຫານທະເລ ຕຳບັກຫຸ່ງ ປີ້ງປາທູ. ປາທູລະລາຍມັນຕ້ອງ ໂດຍ ເດ້ ເດ້ ກິນແດ່. ອອກມານອນຈັກມື້ລະເອື້ອຍ ຂ້າງນອກນີ້? ຫາກໍມານອນ ຫາກໍມານອນຄືນນີ້. ບໍ່ໄດ້ກາງມຸ້ງບໍ່? ບໍ່ ກໍຍັງຢູ່ ຍັງບໍ່ມີຍຸງເນາະ. ບໍ່ມີຍຸງ ຄັກອີ່ຫຼີເນາະ. ແຕ່ຍັງຢູ່ມັນກໍບໍ່ໄດ້ມີໄດ໋ ແບບມັນໂລ່ງພີ່ນ້ອງ ກັບນ້ອງພາມີກະອັນນັ້ນພີ່ນ້ອງເນາະ ຊື່ນຊົມຢູ່ເຮືອນເພິ່ນນີ້ຄືສະອາດເນາະ ບໍ່ເທ່ເນາະ. ແມ່ນ ມີເດັກນ້ອຍຢູ່ ແຕ່ວ່າສະອາດ. ມັນສະຫວ່າງເດ້ ມັນຈະ ກໍຄືວ່າແຫຼະ ເອື້ອຍເພິ່ນກະຫາກະໃຫ້ລູກເພິ່ນຂຶ້ນ ເພິ່ນວ່າ. ບໍ່ ແຕ່ລະມື້ກໍຂຶ້ນນອນຢູ່ ຂຶ້ນນອນຢູ່. ບໍ່ ເລີຍອອກມານອນພີ້ນຳແມ່ເບິດ. ໂດຍ ໂດຍ. ເອົາໃສ່ມາປຸງ. ແຕ່ວ່າໄດ້ເຮືອນງາມແລ້ວ ກາງເວັນນີ້ ຄັນແມ່ບໍ່ຂຶ້ນ ບໍ່ຢາກໃຫ້ລູກຂຶ້ນເດ້ເນາະ ເອື້ອຍ ມັນອັນນັ້ນຕິ. ບໍ່ ຢ້ານມັນແລ່ນ ຄືຈັກເພິ່ນຊິເອົາສັກຂີດໃສ່. ໂອ້ ດື້ແຫຼະ. ແມ່ນ ມັນຂາວເນາະ ມັນອັນນີ້ ຢ້ານ ຂະໜາດມືຈັບຊິຍັງເປື້ອນເດ້ນີ້. ແມ່ນແຫຼະ ສີຂາວ. ແຮງຄົນດື້ແດ່ນີ້ ແລ່ນໄລ່ຫຍອກກັນໄປກັນມາ ຢ້ານລົ້ມ ຢ້ານພະລາດ ເຖົ້ານ້ອຍກະຕິກ ມັກເປື້ອນ ເດ້ ເຫັນບໍ່ ໄຄເດ້ ເດ້ ເຂົ້າໄປຢູ່ປ້ຳນະ. ໂອ້ ເນາະ ທັງມານ້ອງທົງເພິ່ນ ມັນເຢັນເດ້ ເຈົ້າຕູ້ ມີແຕ່ໄລ່ເພິ່ນອອກຫັ້ນແຫຼະເນາະ. ມັດໃຫ້ໄດ້ຫຼາຍ ແມ່ນແຫຼະ ດຽວມັນເຂົ້າຫູເດັກນ້ອຍນີ້. ເອົາຕິດອັນ ຕິດດອກ ຢ່າເຮັດເດີ ຢ່າເຮັດເດີ ເຮັດເດີ ບໍ່ຮູ້ເດີ. ອັນນີ້ຍັງບໍ່ໄດ້ຕິດເພດານເນາະເອື້ອຍ ສ່ຳນີ້ກໍຄັກແລ້ວ ສ່ຳນີ້ ໂດຍ ຄັກໄດ໋ ຄຳເພດານມັນຮ້ອນບໍ່ເຈົ້າວ່າ? ໃສ່ເພດານຍັງບໍ່ເຢັນບໍ່ໄດ້ຕິດ. ແມ່ນ ບໍ່ ຊິເຢັນແລ້ວກໍເວລາຝົນຕົກ ນີ້ມັນກໍເຢັນນຳອັນນັ້ນແຫຼະ. ແມ່ນ. ຮ້ອນສັງກະສີ ຄັນໃສ່ເພດານມັນແຮງຊິເຢັນກວ່ານີ້. ແມ່ນ. ແຕ່ກໍຄັກໄດ໋ບໍ່ເນາະ ບໍ່ເປີດພັດລົມກໍເຢັນພີ່ນ້ອງເອີຍ. ເພາະວ່າເຮົາອັນນີ້ຢູ່ໃນຫັ້ນແຮງເຢັນ ທາງເບິ່ງຂອງແມ່. ບໍ່ ໂອ້ ນ້ຳບໍ່ວ່າ ດັງຟືນດັງໄຟນີ້ດັງຢູ່ນອກອະເນາະເອື້ອຍ. ຢູ່ນອກອະ ຢ້ານມັນເປື້ອນ. ຄືເອື້ອຍເພິ່ນວ່າແຫຼະພີ່ນ້ອງ ເພິ່ນຢ້ານມັນເປື້ອນ ມັນຄວັນນະ ມັນດຳເນາະ. ມີແຕ່ເຮົາໃສ່ແຕ່ອັນເອົາເຄື່ອງອັນນັ້ນເມຍ. ໂດຍ ໂອ້ ໃສ່ບໍ່ເທ່ ໄປເບິ່ງກ່ອນ. ເບິ່ງກ່ອນພີ່ນ້ອງ ກະເບື້ອງຂອງຄົວນີ້ກໍຮັບໄດ້ເດ້ພີ່ນ້ອງ ງາມແຮງ. ແບບເດັ່ນເນາະ. ເປັນລາຍຫີນອ່ອນຄືກັນ ແຕ່ວ່າຊິເປັນແບບນີ້ ຄືວ່າສະອາດເດ້ພີ່ນ້ອງເອີຍເນາະ ເພິ່ນຈັດເບິ່ງນີ້. ໂດຍ. ວ່າຫ້ອງນ້ຳຍັງບໍ່ໄດ້ໃສ່. ຍັງບໍ່ໄດ້ໃສ່ບໍ່ນີ້? ຍັງບໍ່ພໍໃສ່ ຍາມຝົນຍັງໃສ່. ອັນ ມັນຊິເປື້ອນເດ້. ເອົາເຂົ້າປ່າເອົາເນາະ. ໂດຍ ຄຸມມາກໍໄດ້ ເຮົາໄປຄຸມ ໂດຍ ໄປຄຸມມາ. ແມ່ຊື້ເຂົ້ານີ້ຄືມີແຕ່ເຂົ້າເປືອກເຂົ້າຫຍັງນີ້? ເຂົ້າມັນປົນມື້ນັ້ນເດ້ ມື້ ອໍ ມື້ເສດເຈເຮືອນນີ້ບໍ່? ໂດຍ. ນຶກວ່າເຂົ້າໜຶ້ງນີ້ນະ ເອົາໄວ້ຊິ. ເລີຍແມ່ໄອ້ໂຊກເພິ່ນຢາກໄດ້ໄກ່ມາລ້ຽງ ເລີຍຊື້ໄກ່ມາໃຫ້ເພິ່ນລ້ຽງ. ໂອ້ ຊື້ແລ້ວບໍ່? ຍັງຊິເຮັດຟອງເພິ່ນກ່ອນ. ໄກ່ພັນໄຂ່. ໄກ່ທຳມະດາ ໄກ່ບ້ານເຮົາ. ໂດຍ. ເພາະວ່າມື້ເຮົາຊິຊື້ມາເຮັດທັງເລ້ຽງທັງເງິນໄພພຸ້ນ. ອໍ ໄດ້ເພິ່ນອັນນັ້ນ. ໂດຍ. ລ້ຽງໄວ້ພໍ ບັດອັນນີ້ນີ້ຊະເອື້ອຍ ເພິ່ນບໍ່ໄດ້ປິດໃຫ້ບໍ່ ອັນນີ້ນະ? ປິດ. ໂອ້ ໂດຍ. ໃສ່ໃນຕາໜ່າງກໍໄດ້ນະ. ແມ່ນ ເພິ່ນໃສ່ຕາໜ່າງແຫຼະແບບນີ້. ລຸງເພິ່ນວ່າຍັງຊິນັ້ນຢູ່ ແຕ່ວ່າເພິ່ນຍັງຄາວຽກເພິ່ນ. ໂດຍ. ເພິ່ນມານີ້ແຫຼະວ່າ ໄປເບິ່ງຫ້ອງນ້ຳກ່ອນໜ້ອຍ. ໂດຍ. ຍັງບໍ່ໄດ້ໃຊ້ຕິເອື້ອຍ? ຍັງ. ໂດຍ. ຄົນລະ ພີ່ນ້ອງເອີຍເນາະ ຄັກແຮງອີ່ຫຼີ ອັນນີ້ບ່ອນຢູ່ບ່ອນນອນເພິ່ນນີ້ ຖືວ່າກວ້າງຂວາງເລີຍພີ່ນ້ອງເອີຍ ບໍ່ກັ້ນຫ້ອງກະ ເບິ່ງນ້ອງຕູບອອກໄໝ? ຈັກມື້ລະເອື້ອຍ ແຕ່ເຮົາຂຶ້ນເຮືອນມານີ້? ແມ່ນເຈັດແປດມື້ແລ້ວບໍ່? ອັນນີ້ນະ ອັນເອົາອອກກໍໄດ້ເນາະ. ໂດຍ. ແລ້ວຊິເອົາອອກຢູ່ ເພາະວ່າຢ້ານນ້ອງໆເພິ່ນບາງ. ໂດຍ. ມາຫຼິ້ນນຳນ້ຳພົນມື້ນີ້ໃຫ້ພີ່ນ້ອງເອີຍ ນ້ຳພົນກໍບໍ່ຫຼິ້ນນຳອ້າຍຊ້ຳ ອັນນີ້ ບໍ່ລຸກນັ່ງຫຼິ້ນນຳກັນຊ້ຳ ອັນນີ້ ປິ່ນໜ້າມາຫາກັນແດ່ຕິເນາະ ອັນນີ້. ເດັກລວກເລີຍນະ ອາລຳສຸພັງເລີຍ. ເອີຍ ຄົນມັກລຳຊ້ຳເນາະ ອັນນີ້. ຊິລຳສຸພັງເລີຍ ມີຈັງ. ໂອ້ຍເນາະ ພີ່ນ້ອງເອີຍ ລຳໃຫ້ຟັງອີກແລ້ວບາດນີ້. ໂອ້ ໂດຍ ໂດຍ ດຽວອອກມາເບິ່ງທາງນອກກ່ອນເອື້ອຍເອີຍ. ໂອ້ຍ ພີ່ນ້ອງເນາະ ນ້ອງນ້ຳຝົນລຳນີ້ມັນບໍ່ມ່ວນຄືອັນເຮົາລຳເຊົ້າສອງແລງສອງເດ້ເນາະ. ເນາະ ພີ່ນ້ອງເອີຍ ມີແຕ່ລຳໃຫ້ກັນຟັງ ບາດນີ້ມາຫຼິ້ນນຳກັນຍາມໃດກໍບາດນີ້. ໂອ້ ດຽວຊິເລາະເບິ່ງຂ້າງນອກກ່ອນພີ່ນ້ອງເອີຍ. ໂອ້ ເພິ່ນອັນນັ້ນແຫຼະເດ້ພີ່ນ້ອງເອີຍເນາະ ເພິ່ນເອົາອັນນີ້ຝາປິດແຫຼະພີ່ນ້ອງເອີຍ ເພິ່ນຈິກປູນຮຽບຮ້ອຍເນາະ ແຕ່ວ່າເອື້ອຍເພິ່ນຍັງບໍ່ທັນໃຊ້ຫ້ອງນ້ຳເພິ່ນນະພີ່ນ້ອງເອີຍ ເພິ່ນວ່າປະມານອັນຍາມຝົນພຸ້ນແຫຼະເພິ່ນວ່າເນາະ ຊ່ວງນີ້ເພິ່ນຊິເຂົ້າໄປຂຸດອັນໃນປ່າກ່ອນເພິ່ນວ່າເນາະ ປະເທດເນາະ. ໂອ້ ເສົາເພິ່ນຊິມາເຮັດອັນນັ້ນບໍ່ ອັນນີ້ນະ? ນີ້ກໍຊິເປັນທໍ່ລະບາຍນ້ຳເພິ່ນຢູ່ເນາະ. ກະຫຼາຍຄົນບອກວ່າໃຫ້ອັນຊ່າງຕັດໃໝ່ເພິ່ນນະ. ໂອ້ ຕັດໃໝ່ໃຫ້ເຮົາໃສ່ອັນ ໂດຍ ຂອກງໍລົງນີ້ ຕໍ່ລົງພຸ້ນເລີຍ ທໍ່ນ້ຳເສຍພີ່ນ້ອງ. ບໍ່ ປ່ອຍໄວ້ແບບນີ້ກໍຄືມັນຊິບໍ່ແມ່ນຫຍັງເນາະ ມັນຊິເປື້ອນຫຼັງບ້ານເຮົາ. ໂອ້ ແມ່ນແຫຼະເນາະ ບໍ່ເທ່ ແຕ່ລະມື້ແຕ່ລະມື້ນະ. ແມ່ນໆ ຖ້າວ່າແຂກຄົນມາກໍຊິງ່າຍພໍ. ໂດຍ ທໍ່ງໍແລ້ວກໍຕໍ່ລົງໄປພຸ້ນເລີຍເນາະ ພີ່ນ້ອງເນາະ. ພຸ້ນແຫຼະ ເອົາລົງເກັບທໍ່ນ້ຳເສຍ ອັນນີ້ເພິ່ນເນາະ ອັນນີ້ເພິ່ນກໍຊິມານີ້ເນາະ ມັນກໍສົມມຸດວ່າມັນໄຫຼອອກມາແທ້ ມັນກໍເປື້ອນເບິດແຖວນີ້ເນາະ. ໄຫຼໂຊນລົງພຸ້ນເລີຍ. ໂດຍ ຕ້ອງໃສ່ຂອກງໍລົງ ແລ້ວກໍຕໍ່ໄປພຸ້ນ ເພາະວ່າເພິ່ນຕໍ່ທໍ່ໄກເຕີບເນາະ ບໍ່ເທ່ເນາະ. ແຕ່ວ່າເພິ່ນເຮັດທໍ່ຕົວນີ້ເຮັດຖີ່ໄວ້ພີ່ນ້ອງ ເພິ່ນນຳຝັງໄວ້ເລິກ ເພາະວ່າ ອໍ ຢ້ານມັນມີບັນຫາ ແລ້ວເພິ່ນຊິໄດ້ຄົ້ນຂຶ້ນມານະ ແບບທໍ່ຕັນນະ. ໂດຍ ໂດຍ ກໍຊິນັ້ນໜ້ອຍໜຶ່ງ. ຕົວນີ້ກໍເພິ່ນຍັງຊິແກ້ໄຂຢູ່ດອກເນາະ ກໍສ້າງມາ ດຽວຊິແນະນຳເພິ່ນໃຫ້ຕິດຕໍ່ລົງ. ໂດຍ ໂອ້ ເອື້ອຍສາເພິ່ນບໍ່ໄດ້ມາບໍ່ມື້ນີ້ເນາະ? ເຮືອນຊານເພິ່ນກະພີ່ນ້ອງເອີຍ ນີ້ແຫຼະ ເຮົາກໍຊິໃຫ້ເບິ່ງແຕ່ຂ້າງນອກ ລຽບຮ້ອຍພີ່ນ້ອງເອີຍ ຕະໝ່ອມຢູ່ເນາະ. ສອງເຖົ້າເພິ່ນຢູ່ ພໍດີຢູ່ເນາະພີ່ນ້ອງ. ຖືວ່າໃສ່ໃບປະຕອກປະຕູພີ່ນ້ອງເອີຍເນາະ. ຄັກອີ່ຫຼີອັນນີ້ ແຕ່ວ່າເພິ່ນຄືຊິບໍ່ຢູ່ດອກເອື້ອຍສາມື້ນີ້ເນາະພີ່ນ້ອງ. ອັນນີ້ໄມ້ເອື້ອຍຕຸກເພິ່ນວ່າຊື້ ເອົ້າ ພີ່ນ້ອງເອີຍ ຊື້ມາເພິ່ນຊິມາຕໍ່ເນາະ ຕໍ່ອອກເຮັດກະເທີບບ່ອນໄວ້ລົດເພິ່ນວ່າພີ່ນ້ອງ ບ່ອນໄວ້ລົດ ແລ້ວກໍບ່ອນດັງຟືນດັງໄຟເນາະ. ເພາະວ່າເອື້ອຍເພິ່ນ ເພິ່ນບໍ່ຢາກເຮັດຢູ່ໃນຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເຮືອນງາມກໍຄືກັນຫັ້ນແຫຼະ ໃຜກະຢ້ານມັນເປື້ອນພີ່ນ້ອງເອີຍ. ຖ້າວ່າມີເຕົາແກັສຄືຢູ່ເນາະ ມີເຕົາແກັສກໍໄດ້ເຕີມຫຼອກເຕີມລົມອີກພີ່ນ້ອງເອີຍ. ເອີ ເນາະ ດຽວຊິລາເອື້ອຍຕຸກກ່ອນພີ່ນ້ອງເອີຍ. ເອື້ອຍຕຸກ ໃສ່ກັນນ້ອງກັບກ່ອນເດີເນາະ. ໂດຍ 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 ສະບາຍດີເອື້ອຍ ເອົາລູກນອນຊະເນາະ. ມື້ນີ້ກໍແວະມາຢ້ຽມຢາມພີ່ນ້ອງເອີຍ ເອື້ອຍຕຸກຫັ້ນແຫຼະເນາະ. ຈັ່ງໃດກະ ໂອ້ ໝູ່ບ້ານສາຍບຸນເຮົາຄືເກົ່າແຫຼະພີ່ນ້ອງເອີຍ. ໂດຍ ບ່າວພາມີກໍມາແຕ່ບ້ານບໍ່ເທ່ ກໍເລີຍມາແວ່ຫຼິ້ນນຳເອື້ອຍເພິ່ນເນາະ. ມື້ວານນີ້ກະໄປເປັນໝໍຊ່ອຍ ຊ່ອຍເພິ່ນພີ່ນ້ອງເອີຍເນາະ ເພິ່ນກໍຂຶ້ນເຮືອນໃໝ່ ກໍບໍ່ໄດ້ມາເນາະ. ແລ້ວກະມີໂອກາດກໍແວະວຽນມາຄືເກົ່າພີ່ນ້ອງເອີຍ. ໂອ້ຍເນາະ ຮ້ອນແດດນຳພີ່ນ້ອງເອີຍເນາະ. ທາງບ້ານເຮືອນຊານນ້ອງທົງກະປິດປະຕູຕະໝ່ອມຢູ່ເນາະພີ່ນ້ອງເນາະ. ເພິ່ນຈະໄປວຽກໄປງານບໍ່ ຫຼືວ່າໄປໃສເນາະ. ກະໂອເຄພີ່ນ້ອງເອີຍເນາະ ຈາກຄລິບນີ້ນ້ອງພາມີກະຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ທີ່ຮັບຊົມຄລິບຕັ້ງແຕ່ຕົ້ນຈົນຈົບເນາະ ແລະບໍ່ກົດຂ້າມໂຄສະນາເດີ. ເອົາໄວ້ພົບພໍ້ກັນເປັນຄລິບຕໍ່ໄປພີ່ນ້ອງເອີຍເນາະ. ບ່າວພາມີກະຊິເມືອເຮືອນເມືອຊານກ່ອນພີ່ນ້ອງເອີຍ ມາແວ່ຫຼິ້ນນຳເອື້ອຍຕຸກເນາະ ຢ້ຽມຢາມຖາມໄຖ່ເພິ່ນພີ່ນ້ອງເອີຍ. ເພິ່ນຂຶ້ນບ້ານໃໝ່ໃສ່ຫຍ້າງາມເນາະ ນອນຄັກປານຫຍັງເພິ່ນວ່າ ຮອດບໍ່ໄດ້ຝັນພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີພໍ່ແມ່ພີ່ນ້ອງ.